ຕອບຄຳຖາມອີກແລ້ວ ກໍຄືຂ້ອຍເອົາຄລິບລົງແມ່ນບໍ່ທຸກຄົນ ແລ້ວມີເອື້ອຍອັນໜຶ່ງມາຄອມເມັນວ່າ ເປັນຫຍັງຕ້ອງເວົ້າເລື່ອງແຕັບ ລາວວ່າ ຄືບໍ່ເວົ້າເລື່ອງແນວມັນຊິຮັ່ງຊິມີ ແນວມັນຊິລ່ຳຊິລວຍ ລາວວ່າຈັ່ງຊີ້ເນາະທຸກຄົນເນາະ. ອັນນີ້ຫັ້ນນະທຸກຄົນ ຂ້ອຍຢາກບອກຈັ່ງຊີ້ເດີເນາະ ຂ້ອຍຢາກບອກຈັ່ງຊີ້ ຖ້າເລື່ອງບົນຕຽງຂອງເຈົ້າຍັງເຮັດບໍ່ໄດ້ ເຮັດບໍ່ເປັນ ຍັງບໍ່ມີປະສິດທິພາບເນາະ ຍັງບໍ່ມີປະສິດທິພາບ ຜົວຍັງຕ້ອງໄປກິນຂ້າງນອກນີ້ນະ ເຈົ້າປະຕິບັດຕໍ່ຜົວເຈົ້າບໍ່ດີ ຈ້ຳບອມເລີຜົວເຈົ້າບໍ່ດີນີ້ ຕໍ່ໃຫ້ຫາເງິນຫາຄຳມາໄດ້ຫຼາຍສ່ຳໃດກໍແລ້ວແຕ່ເນາະ ຕໍ່ໃຫ້ຫາຈົນຮັ່ງຈົນມີກໍແລ້ວແຕ່ ຜົວເຈົ້າກໍຍັງຄົງໄປຊື້ກິນຄືເກົ່າເນາະ. ການທີ່ເຈົ້າຈະເຮັດໃຫ້ຜົວເຈົ້າຫາເງິນຫາຄຳມາເປເຈົ້າ ຫຼືວ່າເວົ້າເລື່ອງຮັ່ງເລື່ອງມີນີ້ນະ ການແຕັບກັນນີ້ ຫຼືວ່າເລື່ອງບົນຕຽງນີ້ສຳຄັນທີ່ສຸດເດີ ຂ້ອຍຊິບອກໃຫ້ເນາະ. ການທີ່ຂ້ອຍອອກມາບອກ ການທີ່ຂ້ອຍອອກມາເວົ້າຈັ່ງຊີ້ ຢາກໃຫ້ຜູ້ຍິງນັ້ນກະຕືລືລົ້ນໃນເລື່ອງນີ້ເນາະ ໃນເລື່ອງບົນຕຽງ ຢາກໃຫ້ກະຕືລືລົ້ນ ຢາກໃຫ້ແບບວ່າຮູ້ຈັກເຮັດ ຮູ້ຈັກປະຕິບັດ ຮູ້ຈັກແຕັບຈັ່ງໃດເນາະ ເອົາໃຈຜົວຈັ່ງໃດ ຜົວຈັ່ງຊິບໍ່ໄປມີເມຍນ້ອຍ ຜົວຈັ່ງຊິບໍ່ແບ່ງເງິນສ່ວນນັ້ນໄປໃຫ້ເມຍນ້ອຍ ຫຼືວ່າໄປລ້ຽງເມຍນ້ອຍ ທຸກຄົນເນາະ. ອັນນີ້ຂ້ອຍວ່າ ການທີ່ຂ້ອຍມາເວົ້າເລື່ອງນີ້ນະ ມັນເປັນຜົນປະໂຫຍດກັບຜູ້ຍິງຫຼາຍໆຄົນ ແລະກະກັບຜູ້ຊາຍຫຼາຍໆຄົນເນາະ ວ່າເຮົາຄວນເຮັດຈັ່ງໃດ ເຖິງຊິໃຫ້ຄວາມຮັກເຮົາມັນໄປກັນໄດ້ ມັນໄປກັນລອດ ມັນໄປກັນຕະຫຼອດລອດຝັ່ງ ມັນເຮັດໃຫ້ເຈົ້າບໍ່ຄິດຫຼາຍ. ເຊື່ອບໍ່ທຸກຄົນ ຜູ້ຍິງຫຼາຍໆຄົນນະບອກວ່າ ອຸ້ຍ ໃຫ້ມັນໄປມີເມຍນ້ອຍໂລດ ໃຫ້ມັນໄປຫຼິ້ນໂລດ ແຕ່ໃນໃຈເລິກໆແລ້ວ ຊຸມເຈົ້ານະບໍ່ໄດ້ຄິດແບບຊັ້ນເນາະ ຊຸມເຈົ້າບໍ່ໄດ້ຄິດແບບຊັ້ນ ແຕ່ວ່າປະຊົດປະຊັນຊື່ໆ ພໍຜົວໄປອີ່ຫຼີ ຊຸມເຈົ້າກໍຊິເປັນຊິຕາຍເນາະ ຄິດຫຼາຍ ບາງຄົນເປັນບ້າກໍມີ. ນັ້ນ ເຫັນບໍ່ທຸກຄົນ ຂ້ອຍບອກແລ້ວເນາະ ຂ້ອຍບອກແລ້ວວ່າເລື່ອງເທິງຕຽງນີ້ມັນສຳຄັນ. ຖ້າວ່າເຮົາເຮັດບໍ່ເປັນແທ້ໆ ເຮົາແຕັບບໍ່ເປັນແທ້ໆນີ້ ບໍ່ຈັກຮອດຄາງນີ້ນະທຸກຄົນ. ຢາກໃຫ້ເບິ່ງໜັງເນາະ ໜັງ 18 ບວກນີ້ ໂຫຼດມາເບິ່ງ ເຂົ້າໄປເບິ່ງໃນ Google ຫຼືວ່າເຂົ້າໄປເບິ່ງໃນ Chrome ເນາະທຸກຄົນ. ເບິ່ງແລ້ວບໍ່ໃຫ້ເບິ່ງຊື່ໆ ເບິ່ງແລ້ວຕ້ອງຮູ້ຈັກສຶກສາ ຮູ້ຈັກມາປະຕິບັດໃຊ້ ເຮັດໃຫ້ຄວາມຮັກຊຸມເຈົ້າຫັ້ນມັນໄປກັນໄດ້ ຫຼືວ່າເຮັດໃຫ້ຄວາມຮັກ ເຮັດໃຫ້ເລື່ອງບົນຕຽງມັນມີຄວາມສຸກ. ຜົວເຈົ້າຈະອອກໄປທຳງານດ້ວຍອາລົມທີ່ເບີກບານ ຖ້າເຈົ້າເຮັດໃຫ້ເຂົາເຖິງໃຈ ຖ້າເຈົ້າເຮັດໃຫ້ເຂົາປະຕິບັດກັບເຂົາຢ່າງດີເນາະ ເຂົາຈະອອກໄປຫາເງິນຫາຄຳມາບຳເລີເຈົ້າ ມາລ້ຽງດູເຈົ້າ ດັ່ງດຸດເຈົ້າຍິງເລີຍເນາະທຸກຄົນເນາະ. ຫຼາຍໆຄົນວ່າມັນບໍ່ສຳຄັນ ມັນສຳຄັນທີ່ສຸດເດີ. ລອງເຮັດເບິ່ງຕາມທີ່ຂ້ອຍເວົ້າເນາະ.